ປະຊາຊົນເຜົ່າກຶມມຸ ບ້ານແກ່ນຄຳ ເມືອງຜາອຸດົມ ແຂວງບໍ່ແກ້ວ ໄດ້ມີການຈັດພິທີສະເຫຼີມສະຫຼອງບຸນປະເພນີເຕັດນຶມຂອງເຜົ່າກຶມມຸ ເພື່ອເປັນການສົ່ງທ້າຍປີເກົ່າປີ 2025 ແລະ ຕ້ອນຮັບປີໃໝ່ປີ 2026. ງານບຸນດັ່ງກ່າວໄດ້ຈັດຂຶ້ນທີ່ສະໂມສອນຂອງບ້ານ ໂດຍການເປັນປະທານຂອງທ່ານ ບຸນເທີນ ເຄັ່ງເຄືອຍ ນາຍບ້ານບ້ານແກ່ນຄຳ, ເປັນກຽດເຂົ້າຮ່ວມພິທີຂອງທ່ານ ບຸນເຫຼືອນ ສິດສົມພູ ປະທານແນວລາວສ້າງຊາດເມືອງ, ມີບັນດາອົງການຈັດຕັ້ງບ້ານ, ຄະນະພັກຮາກຖານ, ພາກສ່ວນທີ່ກ່ຽວຂ້ອງ, ແຂກຖືກເຊີນ ພ້ອມດ້ວຍພໍ່ແມ່ປະຊາຊົນພາຍໃນບ້ານເຂົ້າຮ່ວມ. ໃນພິທີ ທ່ານ ບຸນເທີນ ເຄັ່ງເຄືອຍ ນາຍບ້ານບ້ານແກ່ນຄຳ ໄດ້ເລົ່າປະຫວັດຄວາມເປັນມາຂອງເຜົ່າກຶມມຸ ແມ່ນຊົນເຜົ່າໜຶ່ງທີ່ຈັດໃນໝວດພາສາກຶມມຸ, ເຊິ່ງມີຫຼາຍແຊງ, ມີຫຼາຍພາສາປາກເວົ້າສະເພາະຂອງຕົນ, ມີຄວາມແຕກຕ່າງກັນ, ບາງແຊງກໍສາມາດເຂົ້າໃຈກັນແລະກັນໄດ້, ມີເອກະລັກທາງດ້ານຮີດຄອງປະເພນີ, ມີຄວາມເຊື່ອຖື ແລະ ວັດທະນະທຳເປັນຂອງຕົນເອງໄວ້ ໃຫ້ແກ່ຄົນຮຸ່ນລູກຮຸ່ນຫຼານຈົນເຖິງທຸກວັນນີ້, ເປັນຕົ້ນການເຊື່ອຖືຜີເຮືອນ, ເຊື່ອຖືຜູ້ເປັນພໍ່ເປັນແມ່ ແລະ ບັນພະບຸລຸດ, ນັບຖືສືບສາຍຕະກຸນທາງພໍ່ຝ່າຍຊາຍເປັນຫຼັກ. ເມື່ອເວລາແຕ່ງດອງຕ້ອງໄປຢູ່ເຮືອນຝ່າຍຊາຍ ແລະ ຖືຝ່າຍຂອງພໍ່, ນັບຖືການແບ່ງຕະກຸນ ຫຼື ຊິງຊາວ ເປັນກົດເກນພື້ນຖານຂອງສັງຄົມ. ໃນການແບ່ງຕະກຸນ ຫຼື ຊິງຊາວ ແມ່ນສ້າງເງື່ອນໄຂໃຫ້ຄົນເຮົາຮູ້ຈັກຮັກແພງກັນ, ເປັນພີ່ນ້ອງເຊື້ອສາຍດຽວກັນ, ມີເອກະລັກທາງດ້ານວັນນະຄະດີ ເຊັ່ນ ກອນຂັບ, ກອນລຳ, ຄຳຜະຫຍາ, ເຕີມ, ບົດເພງ, ຄຳສຸພາສິດ, ມີເຄື່ອງດົນຕີປະດັບເຊັ່ນ ຄ້ອງບັ້ງ, ຄ້ອງຕູມ, ແຄນ, ສີຊໍ, ປີ່, ຕ່າວ, ຕະຫຼາລູ, ໂຮງ ແລະ ອື່ນໆ. ມີເຄື່ອງນຸ່ງການເອຍ້ອງທີ່ເປັນເອກະລັກທັງຍິງ ແລະ ຊາຍ ໃນການເລົ່າຂຶ້ນເຮືອນ, ໄດ້ຈັດບຸນເຕັດນຶມຂຶ້ນເປັນອັນວ່າສົ່ງທ້າຍປີເກົ່າຕ້ອນຮັບປີໃໝ່. ໃນງານບຸນດັ່ງກ່າວໄດ້ຈັດກິດຈະກຳຕີກອງ, ຟ້ອນເຈິ້ງ, ເຕັ້ນໄມ້ຕຳກັນ, ຖັງບັ້ງຕິ່ງ, ສະແດງວັນນະຄະດີປະເພດບົດຟ້ອນວິຖີຊີວິດຂອງເຜົ່າ ແລະ ອື່ນໆ. ຈາກນັ້ນທ່ານ ບຸນເຫຼືອນ ສິດສົມພູ ກໍໄດ້ມີຄຳເຫັນຕໍ່ພິທີ. ກ່ອນອື່ນທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບອົງການຈັດຕັ້ງບ້ານ, ເຖົ້າແກ່ແນວໂຮມບ້ານ ພ້ອມດ້ວຍພໍ່ແມ່ປະຊາຊົນພາຍໃນບ້ານ ທີ່ມີນ້ຳໃຈສາມັກຄີ ລວມເປັນຈິດໜຶ່ງໃຈດຽວກັນໃນການຮິບໂຮມວັດຖຸປັດໄຈ ແລະ ອຸປະກອນຕ່າງໆ ເພື່ອກະກຽມຄວາມພ້ອມຈັດງານບຸນປະເພນີດັ່ງກ່າວນີ້ຂຶ້ນມາ ແລະ ທ່ານຮຽກຮ້ອງມາຍັງອົງການຈັດຕັ້ງບ້ານ, ພໍ່ແມ່, ເຖົ້າແກ່ແນວໂຮມ ຈົ່ງພ້ອມກັນສືບຕໍ່ຮັກສາມູນເຊື້ອວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງເຜົ່າໄວ້ໃຫ້ລູກຫຼານໄດ້ສືບທອດຕໍ່ໆໄປ. ຈາກນັ້ນພິທີໄດ້ມີການບາສີສູ່ຂວັນອວຍພອນປີໃໝ່ເຊິ່ງກັນແລະກັນ ລະຫວ່າງການນຳເມືອງ ແລະ ພໍ່ແມ່ເຖົ້າແກ່ແນວໂຮມບ້ານ. ພາຍໃນງານ ຜູ້ເຂົ້າຮ່ວມຍັງໄດ້ກິນເຫຼົ້າໄຮ ພ້ອມທັງຊົມການສະແດງສິລະປະວັນນະຄະດີ ທີ່ສະແດງໃຫ້ເຫັນເຖິງວິຖີຊີວິດຂອງເຜົ່າພາຍໃນບ້ານອີກດ້ວຍ.